ສະບາຍດີທຸກໆທ່ານເນາະ ມື້ນີ້ມາພົບກັບຊ່ອງ Bombay Channel ອີກຕາມເຄີຍເນາະ ເຊິ່ງວ່າມື້ນີ້ຂ້ອຍຈະມາຣີວິວການໃຊ້ງານໂປຣແກຣມ VLC ເນາະ ໃຊ້ງານຈາກໂທລະສັບເນາະ ເພື່ອຣີໂມດເຂົ້າໄປຄວບຄຸມຈາກຄອມພິວເຕີໄດ້ເນາະ ຫຼືວ່າຣີໂມດໄປຄວບຄຸມໂປຣແກຣມ VLC ເນາະ ຈາກຄອມພິວເຕີໄດ້ເນາະ. ກ່ອນອື່ນຂ້ອຍຂໍອະນຸຍາດເຂົ້າໂປຣແກຣມ VLC ກ່ອນເນາະ. ສຳລັບໂປຣແກຣມ VLC ນີ້ກໍທຸກຄົນກໍຄືຈະຮູ້ດີເນາະ ເປັນໂປຣແກຣມທີ່ວ່າໃຊ້ງານເບິ່ງໜັງ ຟັງເພງບໍ ເພງ MP3 ບໍ MP4 ກໍແລ້ວແຕ່ເນາະ. ເຊິ່ງວ່າຂ້ອຍໄດ້ເຂົ້າມາແລ້ວເນາະ ຂ້ອຍຂໍອະນຸຍາດເປີດເພງຈັກໜ້ອຍກ່ອນເນາະ ຈັກເພງສອງເພງເນາະ. ກ່ອນອື່ນຂ້ອຍຂໍອະນຸຍາດເປີດເພງ ຄອຍນ້ອງຄືນອຸດົມໄຊເນາະ ຂອງອ້າຍກີ້ດາວເພັດເນາະ. ໂອເຄ ໄດ້ແລ້ວເນາະ ແຕ່ວ່າກ່ອນອື່ນກະ ຂ້ອຍກໍຕ້ອງຂໍອະນຸຍາດປິດໄວ້ກ່ອນເນາະ ຫຼືວ່າຊິອອກເລີຍກໍໄດ້ເນາະ. ຈາກນັ້ນເພື່ອບໍ່ເປັນການຊັກຊ້າເສຍເວລາເນາະ ໃຫ້ເຮົາເຂົ້າໄປທີ່ໂປຣແກຣມເລີຍເນາະ ເພື່ອຈະຕັ້ງຄ່າໃນການຣີໂມດເນາະ. ຫຼັງຈາກເຮົາເຂົ້າມາແລ້ວ ໃຫ້ທຸກຄົນໄປທີ່ທູນເນາະ ແລ້ວເຂົ້າໄປທີ່ Preference ເນາະ ຫຼືວ່າຈະກົດຜ່ານທາງຄີບອດກໍໄດ້ເນາະ ກົດຄອນໂທນແລ້ວກໍຕົວ P ເນາະ ມັນກໍຈະເຂົ້າເຊັ່ນດຽວກັນເນາະ ເຊັ່ນດຽວກັນ. ຈາກນັ້ນໃຫ້ເຮົາເຂົ້າໄປທີ່ All ເນາະ All. ຫຼັງຈາກນັ້ນແລ້ວໃຫ້ເຮົາມາເລື່ອນຫາຄຳວ່າ Main Interface ເນາະ Main Interface ເຮົາເຫັນແລ້ວ ເຮົາຄລິກ Main Interface ປຶບ ແລະເຮົາໃຫ້ມາຕິກຖືກເນາະ ທີ່ເວັບເນາະ. ປົກກະຕິມັນຈະເປັນຊ່ອງ ເປັນບລັອກ ເປັນບລັອກເນາະ. ຈາກນັ້ນໃຫ້ເຮົາມາຕິກໃສ່ ປຶບ ຫຼັງຈາກນັ້ນໃຫ້ເຮົາກົດເຊບເນາະ. ຫຼັງຈາກນັ້ນໃຫ້ກົດໂປຣແກຣມອອກໃໝ່ເນາະ ເພື່ອຈະເຂົ້າໃໝ່. ຈາກນັ້ນເຂົ້າໄປທີ່ໂປຣແກຣມອີກບາດໜຶ່ງ ແລ້ວເຮົາໄປເຂົ້າບ່ອນເກົ່າເນາະ ເຂົ້າທູນເນາະ Preference ເນາະ. ຈາກນັ້ນໃຫ້ເຮົາມາເລືອກທີ່ All ເນາະ All ແບບເກົ່າເນາະ. ຫຼັງຈາກນັ້ນແລ້ວໃຫ້ເຮົາມາເລືອກທີ່ Main ເນາະ Main ແລ້ວມາກົດໃສ່ລູກສອນເນາະ ລູກສອນຕົວນີ້ເນາະ ທາງໜ້ານີ້. ຈາກນັ້ນແລ້ວໃຫ້ເຮົາມາເລືອກທີ່ LUA ເນາະ LUA ນີ້ ລົວເນາະ ຖ້າອ່ານຜິດກໍຂໍອະໄພເນາະ. ເຂົ້າມາທີ່ LUA ຈາກນັ້ນໃຫ້ເຮົາມາເບິ່ງທີ່ວ່າ ບ່ອນທີ່ວ່າພາສເວີດເນາະ. ພາສເວີດນີ້ກໍຄືເວລາເຮົາຕັ້ງຄ່າຕົວນີ້ເນາະ ເວລາເຮົາຕັ້ງຮຽບຮ້ອຍແລ້ວ ເວລາເຮົາໄປໂຫຼດແອັບ VLC ເນາະ ຈາກໂທລະສັບມືຖືເດ້ ມັນຈະຖາມຫາພາສເວີດຕົວນີ້ເນາະ. ທຸກຄົນກໍສາມາດເລືອກໄດ້ຕາມໃຈເນາະ ວ່າຈະຕັ້ງແບບໃດເນາະ ແຕ່ວ່າຂ້ອຍຂໍອະນຸຍາດ ຂ້ອຍຕັ້ງເປັນ 1 2 3 4 ເນາະ. ຈາກນັ້ນລະກົດເຊບເນາະ 1 2 3 4 ກໍຄືເພື່ອວ່າເຮົາຈະຈຳງ່າຍເນາະ ໃຫ້ທຸກຄົນເອົາງ່າຍໆເນາະ ບໍ່ຕ້ອງຕັ້ງຍາກເນາະ. ຈາກນັ້ນກົດເຊບເນາະ ແລ້ວກໍກົດອອກໃໝ່ ແລ້ວກໍເຂົ້າມາໄປທີ່ໂປຣແກຣມໃໝ່ອີກເທື່ອໜຶ່ງ. ເປີດຄ້າງໄວ້ກໍໄດ້ເຊັ່ນດຽວກັນເນາະ. ໂອເຄເນາະ ຫຼັງຈາກທີ່ທຸກທ່ານເນາະ ໄດ້ຕັ້ງຄ່າ VLC ຜ່ານທາງໂທລະສັບແລ້ວເນາະ ກໍໃຫ້ທຸກຄົນເຂົ້າໄປທີ່ App Store ເນາະ ເຂົ້າ App Store ເນາະ. ຈາກນັ້ນແລ້ວມາເສີດຫາຄຳວ່າ ຣີໂມດເນາະ Remote for VLC ເນາະ VLC ນີ້ເນາະ ມັນຈະຂຶ້ນຢູ່ນີ້ເນາະ for VLC ເນາະ. ຈາກນັ້ນໃຫ້ທຸກຄົນກົດດາວໂຫຼດເລີຍເນາະ. ເຊິ່ງວ່າໂປຣແກຣມນີ້ຂ້ອຍກໍໄດ້ຕິດຕັ້ງໄປກ່ອນໜ້ານັ້ນແລ້ວເນາະ. ນຳໂທລະສັບຂອງຂ້ອຍ, ແຕ່ວ່າມື້ນີ້ຂ້ອຍມາຣີວິວການນຳໃຊ້ ຂ້ອຍກໍໄດ້ລົບອອກໄປແລ້ວ. ຈາກນັ້ນກະມີແຕ່ລໍຖ້າເນາະ ຈາກນັ້ນແຫຼະເຮົາລໍຖ້າ. ໂອເຄ ຫຼັງຈາກເຮົາຕິດຕັ້ງສຳເລັດແລ້ວເນາະ ໃຫ້ເຮົາມາກົດທີ່ Open ແລ້ວເນາະ ມັນກໍຈະລິງມາທີ່ແອັບແລ້ວເນາະ. ຈາກນັ້ນແລ້ວ ຫຼັງຈາກເຮົາໄດ້ໜ້າຕາແບບນີ້ ແບບນີ້ແລ້ວເນາະ ໃຫ້ເຮົາມາກົດທີ່ Add Manual ເນາະ Add Manual ປຶບ ຫຼັງຈາກນັ້ນແຫຼະມັນຈະຖາມ ຫຼັງຈາກນັ້ນແລ້ວມັນຈະຖາມຫາ IP ເນາະ. ສຳລັບ IP ນີ້ກໍຄືເຮົາຈະເອົາ IP ຂອງເຄື່ອງຄອມພິວເຕີເນາະ ໃຫ້ທຸກຄົນມາເຂົ້ານີ້ເນາະ ອັນແຖບຄົ້ນຫາເນີ້ຍ ແລ້ວຂຽນຄຳວ່າ CMD ເນາະ. ມັນຈະຂຶ້ນໜ້າຕາດຳໆແບບນີ້ເນາະ ຫຼືວ່າຖ້າທ່ານໃດທີ່ໃຊ້ພວກ Windows 7 ເນາະ ກໍເຂົ້າໄປທີ່ Run ເນາະ ຫຼືວ່າກົດປຸ່ມ Windows ເນາະ ແລ້ວກໍກົດຕົວ R ເນາະ ແລ້ວກໍຂຽນຄຳວ່າ CMD ກໍໄດ້ເນາະ ໄດ້ຄືກັນເນາະ. ຫຼັງຈາກເຮົາໄດ້ໜ້າຕາແບບນີ້ແລ້ວ ເຮົາກໍມາຂຽນ ມາເສີດຫາ IP ຂອງເຄື່ອງເນາະ. ກໍລະນີທີ່ເຮົາຍັງບໍ່ຮູ້ວ່າ IP ເຄື່ອງເຮົາແມ່ນຫຍັງ ໃຫ້ເຮົາມາຂຽນຄຳວ່າ IP config ແລ້ວກົດ Enter ເນາະ IP config ແລ້ວກົດ Enter ແລ້ວຫຼັງຈາກນັ້ນເຮົາກໍຈະມາເບິ່ງທີ່ IP address ນີ້ເນາະ IP address ກໍຄືຕົວນີ້ເນາະ ຕົວນີ້ເນາະ. ໃຫ້ເຮົາເອົາເລກຕົວນີ້ເນາະ ມາໃສ່ກັບແອັບໂທລະສັບເນາະ 172.20 ເນາະ 10.3 10.3 ເນາະ. ຂ້ອຍຈະເອົາມາໃສ່ເນາະ 172.20 ເນາະ ຈ້ຳ 10 ຈ້ຳ 10 ແລ້ວກໍຈ້ຳ 3 ແລ້ວ VLC password ນີ້ກໍຄືໃສ່ໂຕເຮົາຕັ້ງຄ່າຢູ່ນີ້ເນາະ ທຸກຄົນຈະຈື່ກັນບໍ່ 1234 ເນາະ ແຕ່ວ່າຂ້ອຍຕັ້ງ 1234 ເນາະ ແຕ່ວ່າທຸກທ່ານຈະຕັ້ງລະຫັດຂອງທ່ານກໍໄດ້ຕາມໃຈເນາະ ແຕ່ວ່າຂ້ອຍຕັ້ງ 1234 ເນາະ ຂ້ອຍຂຽນໃສ່ນີ້. ຈາກນັ້ນແລ້ວເຮົາກົດເຊບປຶບ ໂອເຄ ແລ້ວຫຼັງຈາກນັ້ນ ອໍ ເຮົາກໍຈະໄດ້ແລ້ວເນາະ ມັນຈະຂຽນແຕ່ວ່າຄອມພິວເຕີໜຶ່ງນີ້ເນາະ ເຮົາກໍມາກົດໃສ່ເນາະ. ແລ້ວຫຼັງຈາກນັ້ນເນາະ ມັນກໍຈະເຫັນກັນແລ້ວເນາະ ທຸກທ່ານຈະເຫັນບໍ່ ມັນຈະບອກວ່າ 2C 2D 2E 2G 2H ນີ້ ມັນກໍຄືສະແດງຢູ່ໃນຄອມພິວເຕີເຮົາເນາະ ນີ້ເນາະ ມັນຈະສະແດງຢູ່ນີ້ເນາະ CD ເນາະ ແຫຼະເນາະ ຈະສະແດງຢູ່ວ່ານີ້ເນາະ. ໝາຍຄວາມວ່າຕອນນີ້ມັນຈະເຫັນຄອມພິວເຕີເຮົາເນາະ. ຈາກນັ້ນແລ້ວໃຫ້ເຮົາໄປທີ່ເພງເນາະ ໃຫ້ທຸກທ່ານເບິ່ງວ່າທຸກທ່ານເອົາເພງໄວ້ຢູ່ບ່ອນໃດເນາະ ແຕ່ວ່າຂ້ອຍ ຕອນນີ້ຂ້ອຍໄວ້ຢູ່ 2D ເນາະ ແຕ່ວ່າຂ້ອຍບໍ່ໃສ່ຢູ່ຄອມ ຂ້ອຍຈະມາຄຸມຢູ່ນຳໂທລະສັບເນາະ. ຂ້ອຍເຂົ້າມາ 2D ເນາະ ປຶບ ແລ້ວຂ້ອຍເຂົ້າມາເລືອກເພງເນາະ ທີ່ຂ້ອຍຈະຟັງເນາະ ໂຕນີ້ເນາະ ເພງຂ້ອຍເນາະ ນີ້ເນາະ ມັນກໍຄືກັນກັບຢູ່ໃນຄອມພິວເຕີນີ້ເນາະ ເພງນີ້ ໂຕນີ້ເນາະ ນີ້ເດ້ ຂ້ອຍກໍຈະເຫັນເພງຢູ່ໃນເຄື່ອງຄອມພິວເຕີ. ກ່ອນອື່ນຂ້ອຍຂໍເລືອກຈັກສາມເພງເນາະ ມາຟັງເນາະ. ຂ້ອຍມາກົດນີ້ ແລ້ວກໍກົດ Add to playlist ເນາະ. ຂ້ອຍຈະເລືອກຢູ່ສາມເພງເນາະ ສົມມຸດເພງໜຶ່ງ ເພງຟ້າອຸ້ມຝົນ ຂ້ອຍໄດ້ເລືອກແລ້ວເນາະ. ຂ້ອຍມາເລືອກອີກເພງໜຶ່ງເນາະ ຍອມໃຫ້ນ້ອງກອດເຂົາເນາະ ປຶບ ແລ້ວຂ້ອຍມາກົດອີກເພງໜຶ່ງ ຂ້ອຍຂໍເລືອກເປັນເພງ MP3 ເນາະ ອີກເພງໜຶ່ງ ເພງນີ້ກອດເພື່ອນໃຫ້ເດີເນາະ ປຶບ. ຫຼັງຈາກນັ້ນຂ້ອຍກໍຈະກົດຫຼິ້ນແລ້ວເນາະ ເດ້ ໝາຍຄວາມວ່າມັນຈະຄຸມທັງເຄື່ອງຄອມພິວເຕີເລີຍເນາະ. ຖ້າເຮົາຢາກເອົາສຽງຂຶ້ນ ເຮົາກໍເອົາຂຶ້ນໄດ້ເຊັ່ນດຽວກັນເນາະ. ນີ້ ຖືວ່າຂ້ອຍຢາກເອົາສຽງຂຶ້ນເນາະ ຂ້ອຍກໍສາມາດເອົາຂຶ້ນທາງໂທລະສັບກໍໄດ້ເຊັ່ນດຽວກັນເນາະ. ນີ້ ສົມມຸດວ່າຂ້ອຍຢາກມອດເນາະ ຂ້ອຍກໍກົດປຶບ ມັນກໍມອດເນາະ. ຂ້ອຍຢາກກົດຟັງໃໝ່ ຂ້ອຍກົດໃໝ່ ນີ້. ຖ້າສົມມຸດວ່າທ່ານໃດຢາກເລືອກເພງເນາະ ຢາກເນັກໄປເພງໃໝ່ກໍກົດເນັກໄປເລີຍເນາະ. ນີ້ ຍອມໃຫ້ນ້ອງຮັກເຂົາ ແຕ່ສອງເຮົາບໍ່ເລືອກກັນ. ໂຕນີ້ມັນວິວເນາະ. ແລ້ວກໍກົດເນັກອີກບາດໜຶ່ງ. ໂຕນີ້ຂ້ອຍເລືອກເປັນ MP3 ເນາະ. ກົດເນັກໄປປຶບ. ສຳລັບວິດີໂອນີ້ກະຂໍຈົບພຽງເທົ່ານີ້ເນາະ. ແຕ່ວ່າຂ້ອຍຈະປິດໄປໃນເພງນີ້ເລີຍເນາະ. ກະຂອບໃຈທຸກທ່ານເນາະ ທີ່ໃຫ້ກຽດຕິດຕາມຮັບຊົມເນາະ. ຂໍຂອບໃຈ.